ພິທີມອບຮັບໜ້າທີ່ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງໄດ້ມີການແຕ່ງຕັ້ງຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ມາເປັນປະທານສະຫະພັນກຳມະບານຄົນໃໝ່. ພິທີໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສີລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ, ທ່ານນາງ ສຸມາລີ ທຳມະວົງ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນໄດ້ສຳເລັດການກວດກາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໄດ້ນຳພາປັບປຸງການບໍລິຫານຄຸ້ມຄອງເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ອອກໜັງສືແຈ້ງການເຖິງສະຫະພັນກຳມະບານພະແນກການ, ກຳມະບານຮາກຖານ ກ່ຽວກັບການປັບປຸງການຈັດຕັ້ງ ພາຍຫຼັງການຈັດຕັ້ງພາກລັດກ່ຽວຂ້ອງ ໄດ້ມີການໂອນໂຮມເຂົ້າກັນ, ອະນຸມັດສ້າງຕັ້ງກຳມະບານຮາກຖານພາກເອກະຊົນສອງພາກສ່ວນ, ຮັບສະມາຊິກກຳມະບານໃໝ່ 42 ສະຫາຍ ແລະ ອື່ນໆ. ຈາກນັ້ນ, ຕາງໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ເລກທີ 31 ທັບ ຄປພ ນວ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍສະຫາຍນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ເມືອງຈັນທະບູລີ ແລະ ຜ່ານມະຕິຂອງຄະນະປະຈຳພັກນະຄອນຫຼວງວຽງຈັນ ລົງວັນທີ 23 ມັງກອນ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງສະຫາຍນາງ ໂຄຕະມິນ ພົງຍາຮັກ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ເປັນປະທານສະຫະພັນກຳມະບານນະຄອນຫຼວງວຽງຈັນ ພ້ອມທັງເປັນເລຂາໜ່ວຍພັກຮາກຖານສະຫະພັນກຳມະບານນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບມະຕິຕົກລົງ ແລະ ເຊັນບົດບັນທຶກມອບຮັບໜ້າທີ່ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້, ສະຫາຍ ສີລິລາດ ທົງສິນທອງເພັງ ໄດ້ມີຄຳເຫັນຕໍ່ພິທີວ່າ, ການປັບປຸງ ແລະ ຍົກຍ້າຍຄວາມຮັບຜິດຊອບຂອງການນຳຂັ້ນນະຄອນຫຼວງວຽງຈັນໃນຄັ້ງນີ້ ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ. ສະນັ້ນ, ຮຽກຮ້ອງໃຫ້ພວກສະຫາຍຕ້ອງເອົາໃຈໃສ່ບັນຫາຈຳນວນໜຶ່ງເຊັ່ນ ເພີ່ມທະວີເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານໃຫ້ເປັນລະບົບທີ່ເຂັ້ມແຂງ, ເປັນເຈົ້າການໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຕາມກົດໝາຍ, ເປັນເຈົ້າການຈັດຕັ້ງປະຕິບັດການປະເມີນຜົນເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຂອງສະຫະພັນກຳມະບານລາວ ຢູ່ບັນດາສະຫະພັນກຳມະບານພະແນກການ, ເມືອງ ແລະ ກຳມະບານຮາກຖານ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ.